ລາຍການມະນີວັນວາຣາຍຕີ້ ຈາກນະຄອນໂຕຣອນໂຕ, ເຊິ່ງລາຍການມະນີວັນວາຣາຍຕີ້ ຈະນຳເອົາຂ່າວຄາວ, ສາລະຄະດີຕ່າງໆ ເພື່ອຈະມາໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຢ່າລືມຢ່າພາດ ພົບກັບລາຍການມະນີວັນວາຣາຍຕີ້ ຈາກນະຄອນໂຕຣອນໂຕ. ໃນຂະນະນີ້ ມະນີວັນໄດ້ຢືນຢູ່ຄຽງຂ້າງທ່ານ ເປີ້ນ ບັນນະສິງທອງ ເຊິ່ງເປັນນາຍຊ່າງອີກທ່ານໜຶ່ງ ແລະ ທ່ານ ເປີ້ນ ບັນນະສິງທອງ ກໍນອນຢູ່ໃນຄະນະກຳມະການອຸປະຖຳຂອງທາງວັດລາວເວລຸວັນແຫ່ງນີ້ ແລະ ມື້ນີ້ມະນີວັນຈະມາຖາມວ່າ ເພິ່ນໄດ້ມາພັດທະນາສ້າງສາວັດເວລຸວັນແຫ່ງນີ້ແຕ່ປີໃດ ຫຼາຍປີແລ້ວທີ່ວ່າເພິ່ນມາ ແລະ ກໍເປັນກຳມະການ ແລະ ເປັນຜູ້ໜຶ່ງທີ່ວ່າຕັ້ງຈິດຕັ້ງໃຈ ແລະ ເອົາໃຈໃສ່ໃນການພັດທະນາວັດແຫ່ງນີ້. ສະບາຍດີ. ສະບາຍດີ ມະນີວັນ. ແລະ ມະນີວັນຢາກຈະຖາມວ່າ ທ່ານໄດ້ເປັນຄະນະກຳມະການມານີ້ກໍຄືວ່າຫຼາຍໆປີແລ້ວ ຕັ້ງແຕ່ປີ 2000 ເທົ່າໃດ ທີ່ວ່າທ່ານເລີ່ມເຂົ້າມາເປັນຄະນະກຳມະການອຸປະຖຳ? ໂອ້ ປີ 1990 ພຸ້ນເດ້. 90 ແຕ່ 1990 ແລະ ທ່ານກໍໄດ້ຂ່າວວ່າທ່ານຣີທາຍແລ້ວ ແລະ ກໍໄດ້ໃຊ້ເວລາມາຢູ່ວັດນີ້ເກືອບທຸກມື້. ສ່ວນຫຼາຍກໍແມ່ນວັນເສົາວັນອາທິດ ແຕ່ກໍມື້ທຳມະດາກໍມີໂອກາດມາເລື້ອຍໆຢູ່ ເພາະວ່າຍັງມີວຽກຫຼາຍແນວທີ່ຕ້ອງເຮັດນະ ແລ້ວກໍຍັງມີຫຼາຍໆແນວຊິເຮັດ ແຕ່ກໍຢາກເຊີນຊວນພີ່ນ້ອງ ຫຼື ໝູ່ຄູ່ຜູ້ໃດມີໂອກາດໄດ້ມາຮ່ວມແຮງຮ່ວມສ້າງສາພັດທະນາ ສ້າງກຸສົນຮ່ວມກັນ. ແລະ ທ່ານໄດ້ເລີ່ມຕົ້ນມາເຫັນທີ່ວ່າເຮົາຊື້ທີ່ດິນແຫ່ງນີ້ມາສ້າງວັດວາສາສະໜາແຫ່ງນີ້ ມາສ້າງວັດລາວເວລຸວັນ ທ່ານເຫັນການພັດທະນາ ການເຕີບໂຕ ຫຼືວ່າການຈະເລີນກ້າວໜ້າຂອງທາງວັດລາວເວລຸວັນນີ້ ທ່ານຮູ້ສຶກແນວໃດກ່ຽວກັບການພັດທະນາທີ່ວ່າ ດ້ວຍແຮງຂອງທາງຄະນະກຳມະການ ແລະ ກະເປັນເຈົ້າສັດທາຈາກທາງບັນດາພໍ່ແມ່ພີ່ນ້ອງອ້ອມຂ້າງຕົວເມືອງ ຫຼືວ່າໃກ້ຄຽງຫ່າງໄກ ທີ່ວ່າເພິ່ນມາຊ່ວຍພັດທະນາ ແລະ ທ່ານເອງກໍເປັນຜູ້ລົງມືກະທຳໃນການສ້າງສາແຫ່ງນີ້ ຮູ້ສຶກແນວໃດ? ໂອ້ ກໍຮູ້ສຶກດີໃຈທີ່ວ່າ ໄດ້ເປັນສ່ວນໜຶ່ງເນາະ ເຮົາມີໂອກາດທີ່ມີວັດວາສາສະໜາເປັນຂອງພວກເຮົາ ທີ່ຢູ່ຕ່າງແດນ ເຫັນໄໝ? ແລ້ວກະດິນດອນຕົວນີ້ມັນກະກວ້າງຂວາງຫຼາຍ ແຕ່ກ່ອນມັນກະເປັນປ່າ ດຽວນີ້ມັນກະມີສາລາໂຮງທຳ ມີສິມ ມີ ກະຍ້ອນວ່າຊາວພຸດຂອງເຮົາຢູ່ໃນຕ່າງແດນ ພາກັນສຸມຈິດສຸມໃຈມາຊ່ວຍສ້າງຊ່ວຍກັນ ເງິນທຸກກີບທຸກສະຕາງທີ່ໄດ້ມາຈາກອັນນາຊາວພຸດຂອງເຮົານີ້ ກໍແມ່ນເອົາມາສ້າງສາ ຍັງບໍ່ໄດ້ໄປໃສດອກ ມາສ້າງສາວັດວານີ້ແຫຼະ. ແລ້ວກໍຢາກໃຫ້ທ່ານເຊີນຊວນບັນດາໝູ່ຄູ່ທີ່ວ່າຢາກຈະເຂົ້າມາຊ່ວຍໃນການອອກກຳລັງ ຫຼືວ່າອອກແຮງກາຍໃນການບູລະນະສ້າງສາວັດແຫ່ງນີ້ ຢາກໃຫ້ທ່ານເຊີນຊວນໝູ່ຄູ່ມາ. ມະນີວັນ ກູດໄອເດຍຖາມແບບນີ້ ກໍສະແດງວ່າເລື່ອງຢາກໄດ້ກໍຢາກໄດ້ໃຫ້ທຸກຄົນມາຊ່ວຍກັນ ເພື່ອຈະໃຫ້ວັດວາອາຮາມນີ້ມີໃຫ້ດີຂຶ້ນກວ່າເກົ່າ ແລ້ວກໍງາມຂຶ້ນໄປ ແລ້ວກໍມີເປັນບ່ອນສັກກາລະບູຊາຂອງຊາວພຸດຄົນລາວເຮົາຢູ່ແຖວນີ້. ແລະ ມື້ນີ້ກໍມະນີວັນໄດ້ເຫັນທ່ານໄດ້ມາສ້າງຖານໃຫ້ແກ່ທ້າວເວດສຸວັນທັງສອງຖານນີ້ ທ່ານກັບທ່ານດາວເງິນ ຮູ້ສຶກເປັນແນວໃດທີ່ວ່າເຫັນທ້າວເວດສຸວັນໄດ້ມາຕັ້ງຢູ່ທີ່ເປັນຝີມືຂອງທ່ານໄດ້ສ້າງຂຶ້ນມາ? ໂອ້ ກໍດີໃຈມະນີວັນ ທີ່ເຮັດແລ້ວລຽບຮ້ອຍແລ້ວ ທີ່ວ່າມີບ່ອນສະຖານທີ່ຂອງທ້າວເວດສຸວັນທີ່ຢືນສະຫງ່າຢູ່ບ່ອນນີ້ ແລ້ວກະໃຊ້ເວລາ 2 ອາທິດ ລະຫວ່າງສອງຄົນເຮັດຖານນີ້ ກໍຍາກສົມຄວນຢູ່. ສອງຄົນເຮັດ 2 ອາທິດ ກໍຖືວ່າ ອາທິດລະຖານ ອາທິດລະຖານ ແຕ່ວ່າມັນກະເປັນວຽກທີ່ວ່າ ມັນຄວາມພູມໃຈເນາະ. ຄວາມພູມໃຈຂອງພວກເຮົາ. ຊັ້ນລະ ກໍບໍ່ມີຫຍັງຫຼາຍດອກ ຄືວັດວາ ຄືພວກທ່ານເຫັນແລ້ວກັນ ມີໂອກາດກໍເຂົ້າມາ ຕ້ອງການແຮງງານ. ດຽວນີ້ຍັງມີວຽກຫຼາຍຢູ່ເດ້ ຍັງຫຼາຍວຽກ ເພາະວ່າຂີ້ຫີນກໍຊື້ມາກອງຢູ່ເຕັມອັນນາພາກທີ່ກັນ ເຮົາຊິໄດ້ໃຊ້ທາງ ແລ້ວເນາະ. ຢ່າວ່າທ່ານຜູ້ຊົມ ຖ້າວ່າທ່ານໃດມີຝີໄມ້ລາຍມືກ່ຽວກັບການປູດິນ ປູດິນບລັອກ ກໍໃຄ່ຢາກໃຫ້ມາຊ່ວຍທີ່ວັດລາວເວລຸວັນ ຄືທ່ານເປີ້ນ ບັນນະສີທອງເພິ່ນເວົ້າ. ທາງຄະນະພວກເຮົາກໍມີຫຼາຍຢູ່ ແຕ່ວ່າທາງຄະນະກໍອາຍຸກໍເລີ່ມຫຼາຍຂຶ້ນ ແລະ ກໍຢາກເຊີນຊວນບັນດາທ່ານຜູ້ໃດທີ່ວ່າມີຝີມື ມີແຮງງານ ກໍຢາກຈະໃຫ້ມາຊ່ວຍກັນ ເພື່ອວ່າປູດິນບລັອກແຫ່ງນີ້ ເພື່ອມາພັດທະນາວັດວາສາສະໜາຂອງເຮົາໃຫ້ຈະເລີນກ້າວໜ້ານັ້ນເອງ. ມະນີວັນຕ້ອງຂໍຂອບໃຈທ່ານເປີ້ນ ບັນນະສິງທອງຫຼາຍໆ ຂອບໃຈ. ໃນຂະນະນີ້ມະນີວັນໄດ້ຢືນຄຽງຂ້າງຍານາງ ມາລີໄຊ ແມັກເຄນຊີ ເຊິ່ງເພິ່ນກໍນອນ ສະບາຍດີ ເພິ່ນກໍນອນຢູ່ໃນທາງຄະນະກຳມະການອຸປະຖຳຂອງວັດລາວເວລຸວັນ ແລະ ເພິ່ນກໍເປັນໜຶ່ງດຽວຂອງພະນັກງານຂອງສະມາຄົມລາວທີ່ແຂວງອອນຕາຣິໂອ ເຊິ່ງມື້ນີ້ ຫຼື ມື້ຜ່ານມາ ມະນີວັນພ້ອມເພິ່ນກໍໄດ້ມາພາກັນປະດັບປະດາເອ້ຍ້ອງບ່ອນທີ່ຈະໄຫວ້ທ່ານເວດສຸວັນ ແລະ ກໍບ່ອນທີ່ຈະມາປະດັບປະດາເອ້ຍ້ອງຢູ່ທີ່ນີ້ ແມ່ນຝີມືຂອງຍານາງ ມາລີໄຊ ຮ່ວມກັນກັບມະນີວັນສອງຄົນຊ່ວຍກັນ ແລະ ມື້ນີ້ເພິ່ນກໍໄດ້ມາ ໜຶ່ງ ມັນເປັນພະນັກງານດຽວຂອງທາງລາວ Association ແລະ ກໍນອນໃນຄະນະກຳມະການອຸປະຖຳວັດລາວເວລຸວັນ. ສະນັ້ນ ມື້ນີ້ມະນີວັນຈະຖາມລວບກ່ຽວກັບວ່າ ການຈະພັດທະນາສັງຄົມລາວເຮົາຢູ່ໃນທີ່ນີ້ ທ່ານມີແນວຄິດແນວໃດກ່ຽວກັບການຈະສ້າງສາພັດທະນາສັງຄົມລາວໃຫ້ມີຄວາມກ້າວໜ້າຈະເລີນຂຶ້ນ ແລະ ກໍໃຫ້ມີຜູ້ສືບທອດ? ເພາະລຸ້ນເຮົາກໍຖືວ່າອາຍຸເກີນ 5 ແລ້ວ ກໍຢາກຈະມີຜູ້ສືບທອດ. ທ່ານມີຄວາມຄິດແນວໃດກ່ຽວກັບນີ້? ສະບາຍດີ ຂອບໃຈເດີ ຂອບໃຈທີ່ໃຫ້ໂອກາດມາເວົ້ານຳມື້ນີ້. ອັນນີ້ກໍບໍ່ແມ່ນຕັ້ງແຕ່ວ່າເປັນ ສະມາຄົມເນາະ ກ່ອນນັ້ນກໍເປັນຂອງຄົນວັດ ກໍຍັງເປັນຄົນວັດຢູ່ ຄືຊິວ່າກໍຄົນທັງສັງຄົມ ທັງສອງ ເບິດທຸກຄົນ ທັງສອງ ສັງຄົມລາວເຮົາມັນກໍບໍ່ໃຫຍ່ ມັນກໍມີເທົ່ານີ້ແຫຼະ ໄປເຖິງອົງການໃດມັນກໍຊ່ອຍເຊິ່ງກັນແລະກັນສະເໝີ ຜູ້ເກົ່າ ແລ້ວກໍໜ້າເກົ່າ ແລ້ວກໍວຽກກໍຊ່ອຍຄົນເກົ່າຄືກັນ ມີແຕ່ວ່າອັນວຽກງານວັດນີ້ ເຮົາກໍບໍ່ແມ່ນແຕ່ດຽວນີ້ເນາະ ໃຈສັດທາເຮົາມັນມາຕັ້ງແຕ່ເຮົາ ມັນແຕ່ຊາດກຳເນີດເຮົາພຸ້ນແຫຼະ ອັນຄອບຄົວພໍ່ແມ່ພີ່ນ້ອງເພິ່ນກໍສັ່ງກໍສອນເຮົາມາ ປະເພນີບ້ານເມືອງເຮົາ ໄດ້ເຮັດມາແຕ່ເກີດວ່າຊັ້ນສາ ເລື່ອງວັດເລື່ອງວາເຮົາບໍ່ຖິ້ມແລ້ວເລື່ອງນີ້ ແຕ່ວ່າເລື່ອງອັນຊິແນວໃດຊິຊ່ອຍອັນໃຫ້ມັນຢູ່ຍົງຄົງອັນຕໍ່ໄປສຳລັບລຸ້ນຫຼັງໆຕໍ່ໄປນີ້ ມັນກໍເປັນ ເລື່ອງຍາກ ເປັນເລື່ອງອັນ ເລື່ອງຍາກໜ້ອຍໜຶ່ງທີ່ວ່າ ແມ່ນ ເປັນເລື່ອງທີ່ສຳຄັນ ແລ້ວກໍເປັນເລື່ອງທີ່ຢາກຈະອັນມີຄວາມສຳຄັນ ແລ້ວກໍຕ້ອງໄດ້ຫາວິທີຊ່ອຍກັນເບິດທຸກຜູ້ທຸກຄົນລຸ້ນເຮົາ ແລະ ຄືມື້ນີ້ເຮົາກໍພູມໃຈເດີ ເອົາຕົວຢ່າງ ມີຜູ້ໜຶ່ງທີ່ວ່າເຂົ້າມາເປັນ ເພິ່ນຊື່ເທເນາະ ກໍບໍ່ຢາກວ່າ ແລ້ວລາວອັນນ່າ ກໍເປັນຜູ້ໜຶ່ງທີ່ວ່າມີຄວາມ ລຸ້ນຕໍ່ໄປ ເຂົາເອີ້ນ next generation ຂອງພວກເຮົາກຳລັງຂົນຂວາຍພວກນີ້ແຫຼະ ແລ້ວກໍລົມກັນມື້ນີ້ຢູ່ກັບ ເພິ່ນກໍມາຫາມອັນເຈົ້າພະ ອັນນ່າ ເວດສຸວັນຊ່ອຍແດ່ ແລ້ວກໍມີຫຼາຍອັນຊ່ອຍເຮົາ ເພິ່ນກໍວ່າ ເທື່ອໜ້ານະ ເຮົາເອົາພວກລຸ້ນໜຸ່ມມາຊ່ອຍເນາະ ເຂົາວ່າແຮງດີ ຈັ່ງຊັ້ນແຫຼະ ເຮົາກໍຄ່ອຍເຮັດແຕ່ລະຄົນລະຄົນໄປ ຄ່ອຍພັດທະນາ ແລ້ວກໍຖ້າວ່າຜູ້ໃດມີລູກມີຫຼານ ມີອ້າຍມີນ້ອງ ມີນ້ອງ ມາຊ່ວຍກັນເນາະ ກໍເອົາເຂົາເຈົ້າມານຳ ງານສຳຄັນໆ ເອົາເຂົາເຈົ້າມາພົບມາເຫັນ ແລ້ວກໍຖ້າເຂົາໄດ້ພົບເຫັນ ມາສຳຜັດ ໄດ້ຮຽນຮູ້ ໄດ້ຊ່ອຍ ເຈົ້າ ໄດ້ຊ່ອຍດ້ວຍຕົວເອງ ແລ້ວກໍໄດ້ຈັບໄດ້ບາຍ ໄດ້ເຮັດນຳເຮົາ ໃຫ້ມີ feeling ກັບເຮົາ ແລ້ວເພິ່ນກໍມີຄວາມຜູກພັນ ຖ້າວ່າເພິ່ນມີຄວາມຜູກພັນ ແລ້ວກໍເຫັນຄວາມສຳຄັນ ເຮັດໃຫ້ພໍ່ແມ່ເພິ່ນມີຄວາມສຸກ ເພິ່ນພາພໍ່ແມ່ເພິ່ນມາ ພໍ່ແມ່ເພິ່ນມີຄວາມສຸກ ເພິ່ນເອງເພິ່ນກໍ ໂອ້ ແນວນີ້ເນາະ ເຮັດໃຫ້ເພິ່ນມີຄວາມສຸກ ແລ້ວທຸກຄົນກໍເຖົ້າລົງຄືກັນເນາະ ແລ້ວກໍຈຶ່ງເຂົ້າໃຈວ່າ ໂອ້ ເຮົາເຖົ້າແກ່ໄປ ເຮົາຊິເຮັດແນວໃດ ເຮົາຢາກມີຄວາມສຸກໃນໃຈເຮົາ ໄດ້ສ້າງສາຊ່ອຍສັງຄົມບໍ່ ໄດ້ຊ່ອຍ ເຖິງຈັ່ງໃດກໍບໍ່ທໍ່ຢູ່ກັບຄົນລາວເຮົາ ເຖິງເຮົາຈະມີໝູ່ເພື່ອນການາດຽນ ມີໝູ່ເພື່ອນ ອັນນີ້ມັນປະເພນີເຮົາເດ້ ມັນເລືອດເຮົາ ຈັ່ງໃດກໍບໍ່ມີຄວາມມ່ວນຊື່ນ ບໍ່ມີຄວາມສຸກເທົ່າທີ່ເຮົາຢູ່ກັບຄົນເຮົາເອງ ສຸກໃຈ ສຸກສະບາຍໆ ແບບທີ່ວ່າອັນນ່າ ຄວາມສຸກທາງໃຈ ແລະ ທາງ ໃຈ ແລະ ທາງກາຍ ແລ້ວກໍໄດ້ຊ່ອຍກັນ ແລ້ວກໍມີຄວາມຜູກພັນທີ່ວ່າ ໂອ້ ນີ້ເດ້ສາຍສຳພັນຂອງເຮົາ ສາຍເລືອດເຮົາ ວ່າເຮົາມາແຕ່ໃສ ເຮົາບໍ່ລືມ ແລ້ວກໍຈັ່ງຊັ້ນແຫຼະ ຈຶ່ງວ່າຊາດກຳເນີດເຮົາ ແລ້ວກໍປະເພນີເຮົາ ອັນວັດນີ້ມັນກໍແມ່ນ ມັນຈະເປັນສາສະໜາ ແຕ່ວ່າກາຍເຄິ່ງທີ່ວ່າເຮົາເຮັດຢູ່ນີ້ ມັນກໍແມ່ນສ່ວນຫຼາຍແມ່ນປະເພນີ. ແມ່ນ ຄວາມສຸກທາງໃຈຕໍ່. ໂອເຄ ຄວາມສຸກທາງໃຈເນາະ ອັນນີ້ອັນທຸກຄົນກໍວ່າ ໂອ້ຍ ຈະມາເຮັດບຸນເຮັດທານເອົາບຸນ ມັນບໍ່ແມ່ນ ຄືຄົນສ່ວນຫຼາຍເຮົາຢາກວ່າ ເຮົາມີບຸນແລ້ວ ເຮົາມີຄວາມສຸກໃນໃຈ ເຮົາມີບຸນແລ້ວ ເຮົາຈຶ່ງມາເຜື່ອແຜ່ ເຮົາຈຶ່ງມາສ້າງຄວາມສຸກຕື່ມຫັ້ນນະ. ຈັ່ງຊັ້ນແຫຼະ ຈຶ່ງວ່າການເຮັດບຸນ ການເຮັດຫຍັງນີ້ ມັນກໍບໍ່ແມ່ນວ່າເຮັດເພື່ອເອົາບຸນດອກ ສ້າງຄວາມສຸກທາງໃຈ ຖ້າເຮົາມີຄວາມສຸກທາງໃຈແລ້ວ ວຽກງານທຸກຢ່າງມັນຈະສຳເລັດ. ແມ່ນ ແຕ່ທຸກຄົນເຮົາຄືມາເຮັດນີ້ ທຸກຄົນກໍ volunteer ໄດ້ເງິນເດືອນ ກໍແປວ່າເງິນເດືອນເຮົານີ້ແພງໆ ບໍ່ມີໃຜກ້າເອົາໃຫ້ຫັ້ນນະ ມັນລາຄາແພງ. ກໍຈຶ່ງວ່າຊັ້ນແຫຼະ ຈຶ່ງວ່າເຮົາເຮັດນີ້ ເຮັດດ້ວຍໃຈ ເຮັດດ້ວຍຄວາມສຸກ ແລ້ວເຮົາກໍມີຄວາມສຸກເວລາເຮົາເຮັດ ກ່ອນຊິມາເຮັດກໍມີຄວາມສຸກ. ແມ່ນ ຈັ່ງຊີ້ແຫຼະ ຈຶ່ງວ່າຂໍໃຫ້ທຸກຄົນມີຄວາມສຸກເນາະ. ເຈົ້າ ສຸກທີ່ແນວເຮັດຫັ້ນລະ ຖ້າວ່າມີໂອກາດກໍມາຊ່ວຍເຫຼືອເຊິ່ງກັນແລະກັນ ມາຫາ ມາອັນນ່າ ມາແວ່ຢູ່ວັດນີ້ແຫຼະ ມີຫຍັງກໍຊ່ອຍກັນ ຈະເກັບຫຍ້າເກັບຫຍັງ ບໍ່ມີຫຍັງກໍມາຍ່າງໃຫ້ເປັນໝູ່ເປັນຄູ່ກັນ ມີຄວາມສຸກກໍພໍແຫຼະເນາະ. ເຈົ້າ ຕ້ອງຂໍຂອບໃຈຍານາງ ມາລີໄຊ ແມັກເຄນຊີ ທີ່ວ່າໄດ້ເອົາຈິດໃສ່ໃຈສາໃນການເອ້ຍ້ອງປະດັບປະດາ ແລະກໍເສຍສະຫຼະເວລາ. ພ້ອມດຽວກັນນີ້ກໍເປັນຜູ້ໜຶ່ງທີ່ວ່າເສຍສະຫຼະເວລາຊ່ວຍເຫຼືອສັງຄົມລາວເຮົາ ບໍ່ວ່າຈະເປັນທາງດ້ານສັງຄົມລາວ ທາງວັດວາສາສະໜາ ແມ່ນເພິ່ນກໍຖືວ່າເປັນຜູ້ໜຶ່ງທີ່ຢູ່ແຖວໜ້າຂອງສັງຄົມລາວເຮົາ. ແລະມື້ນີ້ມະນີວັນກໍຕ້ອງຂໍຂອບໃຈຍານາງ ມາລີໄຊ ທີ່ວ່າໄດ້ມາຮ່ວມໃນພິທີອັນສຳຄັນທີ່ເຮົາຄິດວ່າເປັນປະເພນີທີ່ສຳຄັນຂອງພວກເຮົາ ແລະເຮົາກໍໄດ້ມີບຸນວາສະໜາທີ່ໄດ້ມາຮ່ວມກັນໃນຄັ້ງນີ້. ຕ້ອງຂໍຂອບອົກຂອບໃຈຫຼາຍໆ.